ເຣດເຮົາເນາະ ຈາກເມື່ອວານ 85 ຂຶ້ນມາ 87.5 ແລ້ວເນາະ. EP ທີ 6 ໃນການແຊເທັກນິກການນຳໃຊ້ອິນດິເຄເຕີຊຸບເປີເທຣນຕົວນີ້ ບວກກັບການບໍລິຫານການເດີນເງິນຕົວນີ້ເນາະ ເຊິ່ງມື້ນີ້ຊິພອນເທຣດໃນຄອມຄືເກົ່າເນາະ. ມາ ດຽວເຂົ້າສູ່ການເທຣດຕົວຈິງນຳກັນເລີຍ. ເຊິ່ງໃນ EP ນີ້ເນາະ ຊິພອນຈະໃຊ້ກຣາຟຂອງສຸຍເນາະ ກຣາຟສຸຍນີ້ໃນການໃຊ້ອິນດິເຄເຕີຊຸບເປີເທຣນເນາະ. ເຮົາຈະເລືອກເບິ່ງເນາະວ່າຕົວໃດມັນຄ່ອນຂ້າງວ່າໂອເຄເນາະ ແຕ່ລະກຣາຟນີ້ມັນຄ່ອນຂ້າງວ່າມັນບໍ່ເປັນເທຣນປານໃດເນາະ ຊິພອນກໍເລີຍເລືອກທີ່ສຸຍໃນ EP ນີ້ເນາະ. ວິທີເອົາອິນດິເຄເຕີອອກມາຄືເກົ່າເນາະ ຄລິກເຂົ້າໄປທີ່ FX Indicator ຕົວນີ້ເນາະ ແລ້ວເລືອກເຂົ້າໄປທີ່ຊຸບເປີເທຣນຕົວນີ້ຄືເກົ່າ ເຂົ້າໄປເລີຍ. ແລ້ວມັນຈະມີເສັ້ນອອກມາຄືເກົ່າເນາະ ຂຽວແດງ. ຕອນນີ້ເນາະ ອິນດິເຄເຕີປ່ຽນຈາກສັນຍານຊື້ຕົວນີ້ເນາະ ກາຍມາເປັນສັນຍານຂາຍແລ້ວເນາະ ກາຍມາເປັນສັນຍານຂາຍແລ້ວ. ມາເບິ່ງນຳກັນເລີຍວ່າມັນຈະມີການປ່ຽນແປງບໍ່ເນາະ. ຖ້າບໍ່ມີການປ່ຽນແປງນີ້ ຊິພອນຈະກຽມອອເດີເຊລເນາະ. ໄມ້ນີ້ໄປຢູ່ທີ່ 20 ຄືເກົ່າເນາະ ຕາມແຜນການເດີນເງິນຂອງເຮົາເນາະ. ໂອເຄ ຕອນນີ້ເນາະ ອິນດິເຄເຕີໜ້າຈະບໍ່ມີການປ່ຽນແປງເນາະ. ໄມ້ນີ້ຈັດໄປທີ່ອອເດີເຊລເລີຍ. ມາເບິ່ງນຳກັນວ່າອອເດີນີ້ເນາະ ຈະສາມາດລົງມາຕໍ່ໄດ້ຫຼືບໍ່ເນາະ. ຕອນນີ້ນີ້ລົງມາແລ້ວເນາະທຸກຄົນເນາະ. ຕອນນີ້ມາລົງມາແບບງາມໆເນາະ ເຫຼືອອີກ 20 ກວ່າວິນາທີເນາະ. ລົງຄ່ອນຂ້າງງາມເລີຍສຳລັບອອເດີນີ້ເນາະ. ມາເບິ່ງນຳກັນວ່າຈະສາມາດປິດໄດ້ບໍ່ ຫຼືວ່າຈະໄດ້ຄູນເງິນຄືກັບເມື່ອວານເນາະ EP ທີ 5 EP ທີ 5 ເຮົາພາດເນາະ ອອເດີແລກ ອອເດີທີ 2 ເຮົາວິນເນາະ. ຫ້າ ສີ່ ສາມ ສອງ ໜຶ່ງ ໂອເຄ ສວຍເນາະ ເຮົາວິນອອເດີແລກຄືເກົ່າເນາະ. ມາເບິ່ງທີ່ປະຫວັດເລີຍເນາະ ປະຫວັດການຊື້ຂາຍ ປຶບ ຕົວນີ້ເນາະ ແລ້ວມາເບິ່ງທີ່ຕົວນີ້ ວິນເຣດຢູ່ທີ່ 100% ຄືເກົ່າເນາະ ກຳໄລຢູ່ທີ່ 19 ຫຼຽນເນາະ ຫຼືປະມານ 500,000 ກີບ 500,000 ແລ້ວກະ 400,000 ປາຍ ປະມານ 400,000 ປາຍເນາະທຸກຄົນເນາະ. ແລ້ວກະຈຳນວນການຊື້ຂາຍກໍຄືອອເດີທີ່ເຮົາອອກໄປຄືອອເດີ 20 ຫຼຽນເນາະ. ມາທີ່ອອເດີເຊລເນາະ ອອເດີເຊລ 20 ຫຼຽນກຳໄລມາເນາະ ບວກກັບຕົ້ນທຶນຢູ່ທີ່ 3.9 ເນາະ ກຳໄລ 19 ຫຼຽນ ກໍຖືວ່າເຮົາວິນງາມໆເນາະ. ມາເບິ່ງທີ່ 7 ວັນເນາະ 7 ວັນປຶບ ກໍຄືຕໍ່ຂອງເມື່ອວານເລີຍເນາະ. ເຮົາອອກໄປທັງໝົດຢູ່ທີ່ ສອງ ສີ່ ຫົກ ແປດ ອອເດີເນາະ ເຮົາພາດພຽງອອເດີດຽວເນາະ ຄືເມື່ອວານນີ້ເນາະ. ວິນເຣດເຮົາເນາະ ຈາກເມື່ອວານ 85 ຂຶ້ນມາ 87.5 ແລ້ວເນາະ. ກໍຖືວ່າງາມໆເນາະທຸກຄົນເນາະ. ໂອເຄເນາະ ທ້າຍນີ້ເນາະ ທຸກການລົງທຶນມີຄວາມສ່ຽງເນາະ. ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ ກໍບໍ່ຄວນເຂົ້າມາໃນວົງການນີ້ເນາະ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ ກໍສາມາດເຂົ້າມາສຶກສາຮຽນຮູ້ນຳກັນໄດ້ເນາະ. ສຳລັບຄລິບນີ້ ບາຍບາຍ.